ຍດີພໍ່ແມ່ພີ່ນ້ອງ ສະບາຍດີທຸກທ່ານ ມື້ນີ້ກໍພົບກັບຊ່ອງມີພີ່ນ້ອງເອີຍ ແຂນແມ່ເບົາລຸງ. ຜູກແຂນນ້ອຍໆ ແຕ່ອົບອຸ່ນພີ່ນ້ອງເອີຍ ຜູກແຂນນ້ອຍໆ ແຕ່ອົບອຸ່ນ ຜູກແຂນໃສ່ຜ້າຂາວ. ສາທຸ ສາທຸ ໃຫ້ມີເດີ. ປ້າກະຜູກໃຫ້ ປ້າກະຜູກໃຫ້ປ້າແຫຼ້ງນະ ປ້າ ປ້າແຫຼ້ງໂລດ. ປ້າຜູກເອົາເຄີຍແດ່ ປ້ານັ້ນ ກົກໃຫຍ່ນະ ຜູກເອົາເຄີຍແດ່. ນຳເລີຍ. ສາທຸ ສາທຸ ເອີຍ ອັນນີ້ມັນຄ່ອຍມີລູກຫຼານເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີລູກຫຼານເດີ. ໃຫ້ນ້ອງໜຸ່ງ ໃຫ້ນ້ອງມີ ໃຫ້ນ້ອງເປັນເສດຖີ. ສາທຸ ນະ ໄດ້ແລ້ວ ມາ. ຝາກມືກ້ອງກ່ອນເດີພີ່ນ້ອງ ຝາກມືກ້ອງໃຫ້ແມ່ມີ ຈັກຊິສັ່ນຈັກຊິຄວາຍເດີ. ສະບາຍດີພີ່ນ້ອງ ເປັນມືກ້ອງຢູ່ແມ່ຕາພຸ້ນ. ປ້າຫັ້ນແຫຼະ ຄັນນັ້ນ. ໄປນຳໃໝ່ເດ້ ນຳໜຶ່ງໃໝ່ເດ້ ຕີເຂົ້າໄປ ນີ້ໄປຫາ ບໍ່ມາໃຜຊອກ ພາກັນຊອກກັນຫາ ຄອບຄົວດຽວມີດຽວ. ແມ່ນບໍ່ ທີ່ເຂົາເອົາແປ້ງມາທາກໍສວຍແມ່ນບໍ່? ຍິງໄດ້ ເອົາໄດ້ບາດນີ້ເປັນຜົວດຽວເມຍດຽວໄດ້ໝັ້ນຄົງແກ່ນ ສຸຂະພາບແຂງແຮງ ຫາເງິນຫາຄຳກໍໃຫ້ໂຊກໃຫ້ໝານ ບາດນີ້ລວຍເດີ ຫຼານເດີ ສຸຂະພາບແຂງແຮງ. ຜູກໃຫ້ໃນຫຼານນັ້ນ ທາງຫຼັງນະ. ແມ່ ຜູກລຸງນະແມ່. ຕອນໃດຄະ ຕອນນີ້ລະຫວາ? ເຈົ້າອ່ານອັນນັ້ນພຸ້ນ ເຈົ້າອ່ານປະຫວັດ. ທຳງານໄດ້ ໄດ້ຈ່າຍມາເອົາຄົນຢູ່ແລ້ວ ບໍ່ໄດ້ຢາແລ້ວ. ອ້າວ ລຸງ. ເປັນຫຍັງລຸງເດີນີ້? ເອົາ ທັງພ້ອມປີໃໝ່ເລີຍເນາະ. ເປັນຜົວດຽວເມຍດຽວໄດ້. ທາງນີ້ເຮັດໃບນ້ຳຕານບໍ່? ໃບນ້ຳຕານບໍ່? ອັນນີ້ ທາງນີ້ພໍ່ບ້ານເພິ່ນກໍເຈົ້າເຮັດໃບນ້ຳຕານ. ຜູກແຂນແມ່ບ່າວລຸງ ກິນຮີດ ກິນດອງນ້ອຍ ດອງນ້ອຍ ດອງນ້ອຍແຫຼະພີ່ນ້ອງ. ຜູກແຂນໃສ່ຜ້າຂາວເອົາ ບໍ່ໄດ້ໃສ່ ບໍ່ໄດ້ເຮັດໃສ່ອັນ ບໍ່ມີຜ້າຂອງຜ້າຂວັນດອກ ເຮັດນ້ອຍໆ. ໜ້າເຮົາຢູ່ພີ້ ເຮົາກໍຢູ່ສະຫວັນ ມາ ແລ້ວເພິ່ນໂທໃຫ້ມາ ຢູ່ນຳລູກນຳຫຼານໄປດົນໆ ເຮົາສ້າງໃໝ່ກໍ່ໃໝ່ ລູກເຮົາເພິ່ນເຮົາລ້ຽງລູກ ບຸນໃຫ້ລູກ. ຍ່າແມ່ມິນີກໍມາ. ເຂົ້າສານໄປກິນ ເຂົ້າເຮົາກໍ ລູກເບິດ. ໝູເຂົາກໍບໍ່ໃຫ້ເກືອ ລູກ ລູກໃຫ້ເງິນເຮົາ 1,000 ກີບກໍມີ. ຂອງມັນມີໄງນີ້. ດີມີແຮງ ສຸຂະພາບແຂງແຮງ ໝັ້ນຍືນເດີ ແມ່ໃຫຍ່ ລູກຫຼານໄປ. ນີ້ເຮັດໃບນ້ຳຕານ ໃບນ້ຳຕານ ຜູກ ເອົາກຳສອງຝ່າຍເນາະ ຄືໃບຢູ່ໄທເອີ້ນໃບສົມລົດ ຢູ່ໄທເອີ້ນໃບສົມລົດ ພີ່ນ້ອງເອີຍ ໜັງສືສົມລົດ. ທາງເຮົາເອີ້ນໃບນ້ຳຕານ ທາງລາວ ຢູ່ທາງລາວເອີ້ນໃບນ້ຳຕານ ຢູ່ລາວເອີ້ນໃບນ້ຳຕານ ຢູ່ໄທເອີ້ນອັນໃບສົມລົດ ໃບແຕ່ງງານ. ເລີດໃສ ເລີດນ້ຳມົງບໍ່? ເລີດ ມີເລີດ ມີອັນ ໄອ້ອ້ອມ. ມື້ນັ້ນກໍຄ່ອຍບວດນຳກັນ ບວດນຳກັນ. ມື້ເລີດນີ້ ບໍ່ໄດ້ຜ່ານມາຫາ ບໍ່ຊິກ່ອນ ບໍ່ໄດ້ຜ່ານມາຫາ. ຂ້ອຍຍົກເກົ້າ ຂ້ອຍຍົກເກົ້າອອກເລີຍ. ໝອນໜູນົກເຂົ້າແຫ້ງ. ກໍແມ່ນແຫຼະ 4 ໂມງແລ້ວ. ໝອນໜູນົກເຂົ້າແຫ້ງ. ເຮັດຜົມມາແລ້ວພີ່ນ້ອງເອີຍ ເຮົາກໍພໍແລ້ວ ມັນກໍຄືເຮົາກໍບໍ່ມີເນາະ ເຮົາກໍບໍ່ມີ ເຮັດຕາມຮີດດີຕາມຄອງໄປ ເຮັດໄປແລ້ວກໍແລ້ວ. ມັນຕົກມັນກໍແມ່ນລູກ. ບໍ່ໄປ ໂທລະສັບມັນມາໃໝ່ດອກ ຄູ່ມື້ມັນມາໃໝ່ ໂທລະສັບມັນສອນຄົນໂງ່ຄູ່ມື້ນີ້ ເຈົ້າວ່າບໍ່? ເພາະວ່າໂທລະສັບມັນສອນຄົນໂງ່. ແຕ່ງດອງເນາະ ພວກຂ້າພະເຈົ້າ ສ່ຽວກັບລູກເຮົາ ຈັກ ສາວ ບ້ານເຮັດ ໂອ້ໂຫ ງາມ ໂອ້ ມາແຕ່ເຫິງແຫຼະເນາະ ໂອ້ ຢູ່ຊາຍຍິງເນາະ ນະຄອນພະນົມ ຕັ້ງນັບໃນຄັ້ງວັນທີ 17 ເດືອນ 4 2026 ຂຶ້ນ 1 ຄ່ຳ ເດືອນ 6 ລາວເນາະ ພ.ສ. 2569 ກົງກັບວັນສຸກ ໄດ້ພ້ອມກັນຈັດພິທີສ້າງຄອບຄົວໃໝ່ໃຫ້ແກ່ທ້າວດຳດີ ອາຍຸ 42 ປີ ສີເດດນາ ທີ່ເປັນບຸດຂອງທ້າວວົງເນາະ ຕາຍເນາະ ແລະ ນາງຄຳມາ ປັດຈຸບັນຕັ້ງບ້ານເຮືອນຢູ່ໝູ່ 2 ບ້ານນາຄອງຈິ້ ເມືອງສະຄອນ ແຂວງສະຫວັນນະເຂດ ແຕ່ງງານກັບນາງຕິ່ງ ອາຍຸ 40 ປີ ອາຊີບເຮັດນາ ເປັນບຸດຂອງທ້າວທີ່ຕາມຕາຍເນາະ ນາງມາຕາຍ ປັດຈຸບັນຕັ້ງບ້ານເຮືອນຢູ່ໝູ່ 7 ບ້ານບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ ຄ່າສິນສອດທັງໝົດນີ້ມີເງິນຢູ່ 50 ລ້ານກີບ ຄຳ 1 ບາດເນາະ ງົວຫຼືຄວາຍສາມໂຕຄືເກົ່າແຫຼະ. ຂຶ້ນພ້ອມມື້ແຕ່ງງານນີ້ຖືວ່າ 9 ລ້ານ 8 ແສນກີບ ຄຳ 1 ບາດ ງົວໜຶ່ງໂຕເນາະ ເປັນຈັ່ງໃດ ຖືກບໍ່? ແມ່ນ. ຍັງຄ້າງຢູ່ 39 ລ້ານກີບ ງົວໜຶ່ງໂຕ ເປັນຈັ່ງໃດ ຖືກບໍ່? ຖືກບໍ່? ແມ່ນຫຼາຍ. ຖືກບໍ່? ຕາມ ຕາມອ່ານເນາະ ແມ່ນ. ຕາມຄາດເວົ້າຕະກີ້ ຕາມຄາດຫວັງ ຕາມຄາດຫວັງເວົ້າໄວ້ເນາະ. ຖື ຖືວ່າ ຖືກຢູ່ຕິ ໄປດອງທາງນັ້ນກໍໄດ້ ມັນແລ້ວຊິວ່າອ່ານບໍ່ຖືກ ທັງສອງຝ່າຍນີ້ບໍ່ມີເນາະ ເຂົາວ່າຖືກ ຖືວ່າພ້ອມພຽງກັນ ຖືວ່າຄັນວ່າຖືກແລ້ວກໍເບິດເທົ່ານັ້ນແຫຼະ ບໍ່ແລ້ວ ຄັນເບິດເອົາເງິນທອນມາທອນ ຄຳມາທອນ ເທົ່າໜ້າເຖົ້າໜ້າແກ່ເບິດ ແລ້ວລະ ຄັນວ່າຜູ້ໃດບໍ່ ໂອ້ຍ ມັນບໍ່ຖືກແລ້ວກໍພາກັນເວົ້າໃໝ່ ຄັນວ່າຖືກແລ້ວກໍຖືວ່າເບິດເທົ່ານີ້ແລ້ວ ມາຮອດນີ້ບໍ່ມີຫຍັງເນາະ ຄືວ່າຂໍຜູ້ຊາຍ ຂໍຜູ້ບ່າວສາວນີ້ ໂອ້ຍ ເຈົ້າບ່າວບໍ່ຖ້າໃຫ້ເຈົ້າສາວໄຂໃຫ້ ບໍ່ ຖ່າຍພາບເດີ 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 ບໍ່ໄດ້ເດີ ເວົ້າກະຢ່າ ສົ່ງເງິນໃຫ້ເຮົາກະຢ່າດອກ ນີ້ຫຼາຍເນາະ ເອົາຜົວຕິລູກ ເອົາຜົວຕິລູກ ເອົາຜົວ ຫອມແກ້ມຜົວລູກ ບໍ່ເພິ່ງບີບເຂົາກະຢ່າ ສົບຊື່ໆ ສົບຊື່ໆ ໂອ້ຍ ບໍ່ໄດ້ເວີຍ ເອົາໃໝ່ເລີຍ ເຂົາ ມັນຍັງໜຸ່ມ ເງິນທອນ ເງິນທອນຈະຢູ່ມາໂລດ ໄອ້ດອງ ເງິນທອນ ນີ້ໆ ເອົາໄປ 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 ເອົາ ຖ່າຍ ແມ່ທີສອງແລ້ວ ແມ່ທີສອງນີ້ ໂຢ ແມ່ທີສອງ ຊ່ອງໜ້າແມ່ບ້ານ ພໍ່ບ້ານ ຢ້ຽວບໍ່ໄດ້ເດ້ ແມ່ນບໍ່? 45 ເອົາ ລູກ ເຈົ້າກໍລູກ ເຈົ້າກໍຢູ່ບໍ່ໃຫ້ເຂົາຮັ່ງເຂົາມີ ເຂົາກໍສັ່ງເຂົາສັນ ລູກເອີຍ ດີມີແຮງມາສ້າງມາແປງ ຫາເອົາ ເຂົາກໍພໍ່ເຂົາແມ່ ເຂົາລູກເຂົາເມຍ ຄົນນີ້ໄດ້ມັນຖືກກັບເຮັດເອົາ ແນວບໍ່ຖືກກັບປະ ເຂົາຜູ້ຊາຍເອົາຜົວ ແມ່ບໍ່ມີກັບອັນມອບໃຫ້ເຂົາຄືເກົ່າຫັ້ນແລ້ວ ນີ້ ແຂກກໍບໍ່ຫຼາຍພີ່ນ້ອງ ແຂກກໍບໍ່ຫຼາຍດອກນີ້. ແຂກກໍບໍ່ຫຼາຍພີ່ນ້ອງ ເຮັດກໍມາແລະງານນ້ອຍໆ ອົບອຸ່ນ. ຮອດນີ້ເຮົາກໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ ຝາກເບິ່ງຝາກຊົມແດ່ເດີ ສະບາຍດີ ຄລິບໜ້າພົບກັນໃໝ່ພີ່ນ້ອງເອີຍ. ສະບາຍດີ ຄລິບໜ້າພົບກັນໃໝ່.